ບາຍດີພີ່ນ້ອງ ມາພົບມາພໍ້ຂ້າພະເຈົ້າອີກເນາະ ສີສຸວັນນ້ອຍອ່ອນ. ມື້ນີ້ຊິພາພີ່ນ້ອງມາກິນຕົ້ມອຶ່ງພີ່ນ້ອງເອີຍ ຕົ້ມຊົ່ວອຶ່ງ ໂຕເປັນໂຕເລີຍພີ່ນ້ອງ. ແຊບເລີຍມື້ນີ້ ກິນຢູ່ຂີ້ໄຟພີ່ນ້ອງເອີຍ ຝົນຕົກ. ຝົນຕົກໄປໃສບໍ່ໄດ້ເນາະ ນີ້. ໂອ້ຍ ອຶ່ງກໍອຶ່ງໂຕນ້ອຍພີ່ນ້ອງເອີຍ ຈັກຊິໄຂ່ບໍ່ໄຂ່. ເບິ່ງໄປມີແຕ່ແມງເມົາເນາະພີ່ນ້ອງເນາະ ແມ່ນອີ່ຫຼີ ມີແຕ່ແມງເມົາ. ໂອ້ຍ ຄິດວ່າໄຂ່ມັນຊິດອກພີ່ນ້ອງເອີຍ ເຕັມທ້ອງແໜ້ນໜັດ. ຖາມແມ່ຄ້າວ່າໄຂ່ ໄຂ່ ໄຂ່ ເພິ່ນວ່າ. ກິນກັບເຂົ້າເນາະພີ່ນ້ອງເນາະ ຊ່ວງບ່າຍພີ່ນ້ອງເອີຍ ມາແຕ່ຕະຫຼາດກໍບ່າຍແຫຼະ ຊື້ມາແຕ່ຕະຫຼາດກໍຕົ້ມ ຕົ້ມເລີຍນີ້ ຢູ່ຂີ້ໄຟ ນັ່ງຍໍໆ ໃສ່ໂລດມື້ນີ້ ກິນເຂົ້າບ່າຍ. ມາພີ່ນ້ອງມາ ກິນນຳກັນມາ. ຝາກຕິດຕາມເດີພີ່ນ້ອງເດີ ບໍ່ວ່າຊິເປັນທັງຝັ່ງລາວຝັ່ງໄທເນາະ ຫິວເຂົ້າເດີ. ຄິດວ່າໄຂ່ຫັ້ນດອກ ມີແຕ່ແມງເມົາ. ອຶ່ງໝາກແດງ. ໄຂ່ໂທ້ ແມງເມົາລ້ວນໆ ພີ່ນ້ອງເອີຍ ແມ່ຄ້າຕົວະຂ້ອຍແລ້ວ. ແມ່ຄ້າຂີ້ຕົວະ ຖືກຫຼອກອີກແລ້ວ. ແມ່ຄ້າກໍຫຼອກກັນເນາະ. ຫາງມັນແທ້. ມາໃສ່ຜັກແພວພີ່ນ້ອງເອີຍ ວ່າຊິໄດ້ກິນອຶ່ງແມ່ໄຂ່ ໄຂ່ດອກ ໄຂ່ແມງເມົາໃນທ້ອງເລີຍ. ບໍ່ໄດ້ກິນແຕ່ເຫິງອະ ຝົນຕົກວານນີ້ຫາກໍອອກອຶ່ງເລີຍ. ບໍ່ມີອຶ່ງເຜົາເນາະ ຫາຊື້ກໍບໍ່ມີອຶ່ງເຜົາ. ບໍ່ມີໄຂ່ຈັກໂຕເລີຍ. ສົດບໍ່ໄດ້ຄັກປານນັ້ນພີ່ນ້ອງເອີຍ ອຶ່ງ. ມັນ າກໍວ່າໄຂ່ ໄຂ່ ເພິ່ນວ່າ ເລືອກເອົາແບບນີ້ເດີ ທ້ອງດຳໆ ເພິ່ນວ່າ ເລືອກເອົາເລີຍເນາະ. ວ່າມັນໄຂ່ ມັນບໍ່ໄຂ່ຈັກຕິ. ຫາກມັນເດ້. ຫິວເຂົ້າ. ຊິມີສຽງໝາກກະລິງເດີນ້ອງເດີ ເພາະວ່າງົວຢູ່ໃກ້ນະ ລູກງົວຢູ່ໃກ້ ເຮືອນ. ພໍດີໂຕລະຄຳ ໂຕລະຄຳ. ກະດູກກໍບໍ່ໄດ້ບົດງ່າຍ. ເຂົ້າຕິດມືເນາະ. ຊິເຖົ້າແລ້ວເນາະ ເຂົ້າຕິດມື ບໍ່ແມ່ນຫຍັງຊິໃຫຍ່ເດ້ ສ່ຳນີ້ກໍຕ້ອງຊິເຖົ້າແລ້ວ. ເຮັດເອງພີ່ນ້ອງເອີຍ. ເຮັດເອງກິນເອງເນາະ. ໂອ້ຍ ບໍ່ມີໄຂ່ຈັກໂຕເລີຍ ມີແຕ່ແມງເມົາລ້ວນໆ ນ້ອງເອີຍ. ມັນໆ ແທ້ໆ ໃນຫົວ. ໄດ້ມີແຕ່ແມງເມົາ. ໂຕບໍ່ໃຫຍ່ກິນງ່າຍ. ຄລິບນີ້ກໍຖືວ່າຄັກເລີຍພີ່ນ້ອງເອີຍ ຕົ້ມອຶ່ງເນາະ ຊົ່ວອຶ່ງ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ວ່າຊິເປັນທາງຝັ່ງໄທຝັ່ງລາວເນາະ. FC ທາງຝັ່ງໄທກໍຂໍຂອບມຸກຂອບໃຈຫຼາຍໆ ທີ່ຄອມເມັນມາ ບາງທີກໍໄດ້ເນາະ ທີ່ຕິດຕາມ. ຢາກກິນແຕ່ເຫິງແຫຼະ ບໍ່ໄດ້ກິນແຕ່ເຫິງນີ້ ເພາະວ່າຝົນຕົກຫຼາຍເທື່ອມັນກໍບໍ່ມີອຶ່ງຫັ້ນນະ. ຕົກ ວານນີ້ຕົກແຮງເຕີບ ກໍເລີຍມີອຶ່ງ ນ້ອຍກໍຢ່າມັນວ່າ ຄິດຢາກກິນໃຫ້ພີ່ນ້ອງເບິ່ງກ່ອນນາວ່າ. ຝາກກົດໄລກົດແຊເດີພີ່ນ້ອງເດີ ຊ່ອງສີສຸວັນນ້ອຍອ່ອນເນາະ. ມີພີ່ນ້ອງເປັນກຳລັງໃຈໃຫ້ ຂ້າພະເຈົ້າກໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງເອີຍ. ກົດຕິດຕາມເຂົ້າ ກົດຕິດຕາມ ກົດຊັບສະໄຄຣບ໌ນຳເດີພີ່ນ້ອງເດີ ກົດກະດິ່ງນຳເນາະ ເພື່ອຊິບໍ່ພາດຄລິບຕໍ່ໄປພີ່ນ້ອງ. ສຸດທ້າຍນີ້ກະຂໍອວຍພອນອວຍໄຊໃຫ້ພີ່ນ້ອງມີສຸຂະພາບແຂງແຮງເນາະ ຈະເລີນໃນໜ້າທີ່ການງານ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງເອີຍ. ຮັກແພງກັນໄວ້ເດີພີ່ນ້ອງເດີ ດີກວ່າຊັງກັນເນາະພີ່ນ້ອງເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ.